ສະບາຍດີ ມິດປະຊາເອງເດີ. ມື້ນີ້ພວກເຮົາມີອີ່ຫຍັງມ່ວນໆທີ່ຈະມາເຮັດນຳກັນອີກແລ້ວ. ເຊິ່ງວ່າມື້ນີ້ມີຂອງຫຼິ້ນໃໝ່ ນັ້ນກໍຄື ມິດຊິມາຣີວິວ ໂອ້ຍ ຕາຍ ຂອງຫຼິ້ນ ເອີ້ນໄດ້ວ່າເປັນເຂົ້າໜົມຍີ່ປຸ່ນເນາະ ທີ່ຫຼາຍໆຄົນກະເຄີຍເຫັນຫຼາຍໆປະເທດ ຫຼືວ່າຕ່າງປະເທດ ປະເທດເພື່ອນບ້ານ ຫຼືວ່າປະເທດໃດເຂົາເຈົ້າຣີວິວກັນມາແລ້ວເນາະ. ແຕ່ວ່າມື້ນີ້ເຮົາຊິມາລອງຣີວິວເບິ່ງ. ມື້ນີ້ກະຊື້ມາຫຼາຍອັນເລີຍ ອີ່ຫຍັງອັນນີ້ເນາະ ຫຼາຍຢ່າງ ມີເປັນທັງແບບແຮມເບີເກີ ແບບໄອສຄຣີມກະມີ ແລ້ວກະຍັງຈະມີແບບອີ່ຫຍັງເຮັດໃຫ້ເຮົາປັ້ນໆ ເປັນຄ້າຍໆຄືກຳເນາະ. ເພິ່ນຊື່ຍີ່ຫໍ້ຫຍັງ ອາຊູຊະ ອີ່ຫຍັງຈັກຢ່າງ. ມາເບິ່ງ ເຮົາຊິມາລອງເຮັດເບິ່ງວ່າເອົາໂຕໃດດີງ່າຍສຸດ. ເອົາໂຕນີ້ກໍແລ້ວກັນ ໂຕເປັນໄອສຄຣີມເນາະ. ເຮົາມາລອງເຮັດນຳກັນເບິ່ງວ່າອອກມາແລ້ວຊິເປັນແນວໃດ ແລ້ວມັນກະຊິກິນໄດ້ບໍ່ເນາະ. ດຽວຈັກໜ້ອຍໄປເບິ່ງວິທີເຮັດນຳກັນເລີຍ. ແວບມາແລ້ວເນາະ ສຳລັບຂະໜົມຍີ່ປຸ່ນໃນມື້ນີ້ທີ່ວ່າພວກເຮົາຈະມາລຸຍກັນ ນັ້ນກໍຄືເປັນຄ້າຍໆກັບຫຍັງ ເປັນຄຣີມເນາະ ກອບມັນຈະເປັນກະຫຼອກກະແລັມຫຍັງ. ດຽວເຮົາຊິມາລອງເບິ່ງວ່າອຸປະກອນເສີມມັນຊິມີຫຍັງແດ່. ໜຶ່ງກໍຄືມີຂະໜົມຍີ່ປຸ່ນໂຕນີ້ ມີມີດຕັດ ມີນ້ຳສະອາດເນາະ. ດຽວເຮົາມາເລີ່ມກັນເລີຍວ່າທາງໃນມັນຊິມີອີ່ຫຍັງກັນແດ່. ວ້າວ ທາງໃນກໍຊິເປັນຖົງແບບນີ້ ແບວເນາະ ແບວວ່າ ນີ້ ເຮັດໜ້າຕາອອກມາກໍຊິເປັນປະມານນີ້. ດຽວເຮົາຕັດກັນເລີຍ. ລະວັງ ລະວັງ ລະວັງ. ຊິໝູນເຮັດຫຍັງນີ້? ຕັດອ້ອມໆເລີຍ ຈຶບໆ. ນີ້ ທາງໃນເຮົາກໍຊິອອກມາເປັນປະມານນີ້. ຫຍັງນີ້ນະ ສ່ວນຂອງຖົງນີ້ເຮົາວາງໄວ້ນອກກ່ອນ. ຊິເອົາເບິ່ງວິທີການເຮັດ. ທາງໃນສິ່ງທີ່ເພິ່ນໃຫ້ມາເນາະ ນັ້ນກໍຄືມີເປັນຖົງໆແບບນີ້ ສອງສີ ສີໜຶ່ງກໍຈະເປັນສີຟ້າ ອັນໜຶ່ງກໍຈະເປັນສີບົວ ນີ້ເນາະ. ເຮົາເບິ່ງວິທີການເຮັດເລີຍ. ເພິ່ນໃຫ້ອີ່ຫຍັງມາອີກແດ່? ໃຫ້ເປັນຖົງ ໂຕນີ້ອາດຈະເປັນສຳລັບບີບວິບຄຣີມ. ນີ້ມີນ້ຳຕານມາເຮັດເປັນທັອບປິງພ້ອມ ມີບ່ວງ ໄປກ່ອນ ເອົາໄປກ່ອນ. ແລ້ວກໍສິ່ງທີ່ຂາດບໍ່ໄດ້ນັ້ນກໍຄືເປັນຄ້າຍໆຄື ເຂົາເອີ້ນຫຍັງ ຂະໜົມ ທີ່ວ່າເຮັດເປັນພາຊະນະທີ່ວ່າຈະໃສ່ ຫຼາຍໆ ຄຸ້ມຢູ່ ຄຸ້ມຢູ່. ແລ້ວກໍມີເປັນໂຄນແບບນີ້ ສຳລັບມິດກໍຄືຊິແມ່ນຄຳດຽວເບິດເນາະ ທຸລະມາເຮັດຫຍັງຍາວນານ. ແລ້ວເຮົາກໍຈະມີຖາດແບບນີ້ມາໃຫ້ເຮົາ ເຮົາກໍຕ້ອງຕັດເລີຍ ຕັດຕາມຮອງແບບນີ້ເລີຍ. ຂັ້ນຕອນງ່າຍໆເລີຍ ເພິ່ນບອກວ່າໃຫ້ປະສົມນ້ຳກັບຄຣີມລົງໄປ. ປະສົມນ້ຳກ່ອນ ນ້ຳໂຕນີ້ຈະເປັນອັນຕວງນ້ຳຂອງເພິ່ນເນາະ ເພິ່ນບອກໃຫ້ໃສ່ຖ້ວຍໜຶ່ງ ຕ້ອງເປີດເຕັມໆເນາະ ແບບນີ້ ຈຶບ ຝັ່ງນີ້ຖ້ວຍໜຶ່ງ ເອະ ຫຼືວ່າສອງວະ ຖ້ວຍດຽວແຫຼະ ຢ່າງນັ້ນ. ແລ້ວເຮົາປະສົມຄຣີມກັນເລີຍ. ສຳລັບຮອງ ຫຼອກນ້ອຍແມ່ນໃສ່ສີຟ້າ ມັນສ່ຳກັນປະ? ໄປເລີຍ. ວ້າວ ເຂົາເຈົ້າຕ້ອງໃສ່ນ້ຳກ່ອນ ຫຼືໃສ່ຜົງອັນນີ້ກ່ອນ? ບໍ່ຮູ້. ຄົນໆໆໆ ມັນຄືບໍ່ເກີດຫຍັງຂຶ້ນ? ອຸ້ຍ ໄດ້ຢູ່ໃດ໋ ໄດ້ຢູ່ໃດ໋ ໄດ້ຢູ່ ໄດ້ຢູ່. ໂຕນີ້ເປັນສີຂາວ ຄົນໃຫ້ເຂົ້າກັນ. ອຸ້ຍ ເບິ່ງກິນກ່ອນ ລອງກິນ. ຫອມ ຫອມ ໂຕນີ້ຫອມຄືກັບນົມງົວ ກໍສີຂາວຄືຊິແມ່ນນົມງົວເນາະ ນົມງົວ ຫຼືວ່າຄ້າຍໆອອກກິ່ນວານີລາໜ້ອຍໜຶ່ງເລີຍນະ. ຄົນໆໆໆ ຫຼັງຈາກນັ້ນ ໃສ່ ໃສ່ ປຶບໆໆ ໂຕນີ້ກໍຊິເປັນສີບົວ ຖ້າເອົາໄປນ້ຳກໍຊິເປັນສີບົວເລີຍ. ໃສ່ລະ ໂອ້ຍ ໃຫ້ເບິ່ງໃກ້ໆ ໃຫ້ເບິ່ງໃກ້ໆ ເຫັນບໍ່? ໂອ້ຍ ໜ້າຮັກ ໜ້າຮັກ ໄດ້ຢູ່ໃດ໋ ໄດ້ຢູ່ໃດ໋. ອູ້ ແຕ່ວ່າລືມລ້າງບ່ວງ ແຕ່ພວກຮູໆນີ້ເອົາມາເຮັດຫຍັງເນາະ? ໂອເຄ ກໍຈະໄດ້ເປັນຄຣີມສອງສີແບບນີ້. ຫອມ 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 ໂຕນີ້ຫອມຫຍັງ? ຫອມກະ ຫອມຄ້າຍໆກັນ ແຕ່ວ່າໂຕນີ້ຊິມີກິ່ນສະຕໍເບີຣີໜ້ອຍໜຶ່ງ. ປະມານນີ້. ແຍກພັກໄວ້ກ່ອນ. ບັດນີ້ເຮົາມາເບິ່ງໃນໂຕຖົງຢາງມັນເນາະ ມັນຈະເປັນແບ່ງອອກສອງຟາກແນວນີ້ ຟາກໜຶ່ງໃຫ້ໃສ່ສີບົວ ຟາກໜຶ່ງໃຫ້ໃສ່ສີເຫຼືອງ. ນີ້ແມ່ນເລີຍ. ນີ້ ເຫັນບໍ່ ມັນຈະມີລູກສອນທາງລຸ່ມນີ້ ເຮົາສາມາດທີ່ຈະປີ້ນອອກ. ອ້າວ ທາງໃນມັນບໍ່ໄດ້ເປັນຮ່ອງສອງຮ່ອງໃຫ້ເຮົາຫວາ? ຄືສະນັ້ນຕ້ອງໃສ່ສີມືຫັ້ນແຫຼະ ຕ້ອງປີ້ນ ປີ້ນ ປຶບ ປະມານນີ້ເນາະ ແລ້ວກໍຕັກສີໃສ່ເລີຍ ຕັກໃສ່ ຕັກໃສ່ ປຶບ ບໍ່ຕ້ອງໃຫ້ມັນກາຍມາຝັ່ງນີ້ເດີ ນີ້ຝັ່ງນີ້ ຊິປະສົມກັນເອງ ເພິ່ນວ່າ ສີບົວກ່ອນເລີຍ ມັນກໍໜຽວຢູ່ໄດ໋ລະ ໂອ້ ໂດດໆ ມັນກໍໜຽວຂຶ້ນ ໜຽວຂຶ້ນ. ອຶບ ອຶບ ຮູດໆ ໄປຝັ່ງນັ້ນແດ່ ສີຂາວກັບຂາວ ໂອ້ ແຂງເຕີບ ແຂງເຕີບ ແຕ່ວ່າໃສ່ນ້ຳໜ້ອຍຫວາ ໃສ່ຕາມເພິ່ນເລີຍເນາະ ແຂງໄປແລ້ວ ສີກ່ອນ ສີກ່ອນ ຝັ່ງນີ້ເຮົາຈະໃຊ້ເປັນສີຂາວ ຢ່າລືມລ້າງມືກ່ອນເດີ ລ້າງມືກ່ອນແລ້ວ ແລ້ວກໍປີ້ນຖົງຂຶ້ນມາເລີຍ. ຮູດມາບາດນີ້ນະ ຮູດມາບາດນີ້ນະ ແລ້ວຢ່າລືມນະ ເຮົາຕ້ອງມີຢາງນ້ອຍມັດຂຶ້ນໜ້ອຍໜຶ່ງ ແຊບຢູ່ ນີ້ ຮູດມາເລີຍ ຫຼັງຈາກນັ້ນຕັດປາຍ ຕັດປາຍ ປະມານນີ້ ຕົວນີ້ລູກສອນໃຫ້ເຫັນບໍ່? ຕັດເລີຍ ຊຶບ ນີ້ ເບິ່ງ ເບິ່ງ ເຮົາມາລອງຟັງເບິ່ງວ່າຊິປະມານໃດ ເຫັນບໍ່? ເອ ໄດ້ຢູ່ ໄດ້ຢູ່. ອັນນີ້ເຮົາຊິມາລອງເຮັດອັນນີ້ມາກ່ອນ. ໂອ້ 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 ເດ້ ໄດ້ຢູ່ ໄດ້ຢູ່. ສອງ ສອງ ເອົາໃສ່ຂອບເອົາ. ໂອ້ ອັນນີ້ງາມ ງາມ ອາດຈະເປັນສີບົວເດີ ເປັນສີອື່ນ ບໍ່ແມ່ນແຄມ. ອັນນີ້ເຮົາຊິມີທັອບປິ້ງ ໂຮຍກ່ອນ. ຕິດບໍ່ລະ ຕິດບໍ່ລະ? ໄດ້ຢູ່ ໄດ້ຢູ່. ເອີ ໂອ້ ສວຍງາມ. ແລ້ວເພິ່ນກໍມີແບບນີ້ມາໃຫ້ເຮົາອີກ. ນີ້ເຮົາຊິເຮັດ ໃສ່ໄປເລີຍເພິ່ນວ່າ ກໍໃສ່ໄປເລີຍ ໃສ່ໄປເລີຍວ່າຊັ້ນ. ນີ້ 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 ປຶບ ອັນນີ້ນຳ ນີ້ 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 ປຶບ. ໂອ້ ສວຍງາມ. ທັອບປິ້ງ ທັອບປິ້ງ ຫາໄປແລ້ວ ທັອບປິ້ງ. ຈວດ ຈວດ ໂອ້ຍ ມີດອກຫົວຈອກຫົວໃຈເດ້ ບໍ່ທຳມະດາເດ້. ທາດາ ເຫັນບໍ່ ຫົວໃຈນ້ອຍ ເຫັນບໍ່? ມີຫົວໃຈນ້ອຍໆນຳອີກ. ເອີ ໄດ້ເລື່ອງຢູ່. ແລ້ວກໍເພິ່ນມີແບບນີ້ມາໃຫ້ເຮົານຳ. ສົງໄສເພິ່ນໃຫ້ເປັນແບບແຊນວິດ ວັບເຟິ້ນ ວັບເຟິ້ນ ແຕ່ເຮົາຕ້ອງຕັດກ່ອນເນາະ. ນີ້ ໂອ້ຍ ບໍ່ເທົ່າກັນຊ້ຳ. ສາມອັນພໍແລ້ວເນາະ. ອັນນີ້ເຮົາກໍຊິມາຕົບແຕ່ງ ເຮັດແບບນີ້ ໜຶ່ງ ສອງ ສາມ ໂອ້ຍ ດຶງມື ດຶງມື ສີ່ ປຶບ ວາງປະກົບ ສີ່ ເອົາມາຫຼິ້ນຊື່ໆດອກ ອັນນີ້ກິນເພື່ອຄວາມມ່ວນຊື່ນ ຈະກິນແທ້ກະບໍ່ອີ່ມ. ດຽວມັນຈະເປັນແບບນີ້ ຊິໂຮຍໜ້າກ່ອນ. ເອົາ ຕິດ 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 ທັອບປິ້ງ ຂາດບໍ່ໄດ້ ທັອບປິ້ງ ຕິດ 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 ເຫັນບໍ່ນີ້? ປັບ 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 ໂອ້ ເປີດໄປແລ້ວ. ວ້າວ ເຮົາໄປຈັດຈານເຂົາວ່າ ຕອນນີ້ເພິ່ນມີເປັນຈານມາໃຫ້ເນາະ ຢູ່ໃນຖົງເພິ່ນ ເພິ່ນກໍມີໃຫ້ຈັດເປັນແນວນັ້ນແນວນີ້. ເອີ ຫຼາຍຢູ່ ດຽວເຮົາມາເບິ່ງນຳກັນ. ເປັນຈັ່ງໃດສຳລັບມື້ນີ້ເນາະ ສຳລັບຂະໜົມຍີ່ປຸ່ນຂອງເພຈຂອງພວກເຮົາທີ່ວ່າເອົາລົງມາໃຫ້ເບິ່ງ ລອງເຮັດໄປເບິ່ງກ່ອນເນາະວ່າຊິເປັນແນວໃດ. ເທື່ອໜ້າອາດຈະມີອາຫານອັນໃດແດ່ນັ້ນທີ່ວ່າແປກໆ ໜ້າສົນໃຈເນາະ ດຽວເຮົາກໍຊິມາອັບລົງໃນເພຈໃຫ້ທຸກຄົນໄດ້ເບິ່ງກັນເດີເນາະ. ແຕ່ວ່າຕອນນີ້ຕິດຕາມເພຈກິນຢ່າງດີຂອງພວກເຮົາກັນໄດ້ ຮັບຮອງເລີຍວ່າຈະມີອາຫານທີ່ວ່າຫຼາຍໆຄົນຄິດບໍ່ອອກເນາະ ເອີຍ ຢາກໄປກິນອີ່ຫຍັງດີ ຈັ່ງຊີ້ ຄິດບໍ່ອອກກໍເຂົ້າໄປເບິ່ງເພຈກິນຢ່າງດີກັນໄປໄດ້. ສຳລັບມື້ນີ້ໄປກ່ອນ ກິນຂະໜົມກ່ອນ ຄຳດຽວໝົດເນາະ ບາຍບາຍ.